ງາມພີ່ນ້ອງ. ໝູ່ບ້ານນີ້ງາມຫຼາຍ ຕັ້ງຢູ່ກາງຫຸບເຂົາເລີຍທຸກຄົນເນາະ. ຕາຢາງບົງນີ້ແຄມທາງເດີພີ່ນ້ອງ ໃນເນີນເຂົາເນາະ. ຍາວຢຽດໄປ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະຢູ່ທີ່ບ້ານໂພນໄຮນະ ທາງແວ່ເຂົ້າໄປຈຸດຊຸມລາດຫໍ່ ຈຸດຊຸມຜາບັງ ແລ້ວກະຈຸດຊຸມແຈ້ງຕູບເນາະ. ເປົ້າໝາຍມື້ນີ້ກໍຄືຊິເດີນທາງໄປຈຸດຊຸມແຈ້ງຕູບ ເຊິ່ງຍ້າຍທີ່ທຳງານໄປຢູ່ພຸ້ນເນາະ. ກະຫົນທາງກະປະມານ 70 ກວ່າກິໂລເນາະທ່ານຜູ້ຊົມ. ດຽວເຮົາມາຕິດຕາມຮັບຊົມນຳກັນ ກະມີຫຼາຍໝ່ອງຫຼາຍບ້ານເນາະ. ຫົນທາງກໍຈະມີທາງຄົດໂຄ້ງ ເປັນເສັ້ນທາງແດງທຳມະດາແບບນີ້ແຫຼະພີ່ນ້ອງ ເປັນທາງຂີ້ຫີນເນາະ. ກໍໄປຄັ້ງແລກຄັ້ງທຳອິດ ອັນນີ້ກະເນື່ອງຈາກຍ້າຍງານໄປທາງພຸ້ນ ຂີ່ເດີນທາງດ້ວຍລົດຈັກມໍເຕີໄຊເນາະ. ແລະເຄື່ອງສະບຽງອາຫານເຕັມພຽບ ແຕ່ກໍຄືເວົ້າແຫຼະ ສ່ຽງ ຄືເດີນທາງໄປຜູ້ດຽວເນາະ. ດຽວເຮົາມາຕິດຕາມຮັບຊົມນຳກັນ ການເດີນທາງ ຖ້າມີພາບ ຫຼື ບັນຍາກາດທີ່ສວຍສົດງົດງາມໃນກາງແຄມທາງເນາະ ບົນຫຸບເຂົາ ຈະຣີວິວໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມນຳກັນເນາະ. ດຽວເຮົາໄປກັນເລີຍທຸກຄົນ. ການເດີນທາງໃນຄັ້ງນີ້ກໍຈະເຕັມໄປດ້ວຍຂີ້ຝຸ່ນເນາະ ແລະ ລະຫວ່າງສອງພາກຂ້າງທາງເນາະ ທາງໄປຜາບັງນີ້ທ່ານຜູ້ຊົມ ມັນຈະເປັນພູເຂົາອ້ອມຮອບໃດ໋ ສົມເຂົາວ່າຜາບັງເນາະ ຈະຜ່ານຈຸດຊຸມລາດຫໍ່ ຕໍ່ໄປຮອດຜາບັງ ຈະໄດ້ຄວາມຫ້ວຍຄາມຮ່ອງ. ຫົນທາງນີ້ເປັນທາງແດງທຳມະດາເນາະ ປູແບບຫີນ ນ້ຳໜໍ່ ອີ່ຫຍັງຕ່າງໆ ຕ້ອງກຽມພ້ອມນ້ຳ ຫຼືວ່າເຂົ້າອາຫານ ຈະນຳສາຍໄຟຟ້າໄປນຳໃດ໋ທ່ານຜູ້ຊົມ. ເພາະວ່າຫົນທາງນີ້ຈະອາໄສສາຍໄຟຟ້າເນາະ ມັນຈະມີທາງແຍກຫຼາຍໆທາງ ເສັ້ນທາງ ຖາມຄົນໄປນຳພ້ອມ ເພາະວ່າໄປຄັ້ງທຳອິດນະ ທີ່ຂ້າພະເຈົ້າໄດ້ເດີນທາງໄປ ໄປຄົນດຽວເລີຍ. ໂອ້ ລົດຄັນນີ້ກະເພແລ້ວ ແກ່ຫຍັງນີ້ ແກ່ມັນໄດ໋ທ່ານຜູ້ຊົມ. ໂອ້ ອ່າງລ້າງ ເຫັນບໍ່ພີ່ນ້ອງ? ນີ້ຄືພາບບັນຍາກາດລະຫວ່າງເສັ້ນທາງສອງພາກຂ້າງ ຈະເຕັມໄປດ້ວຍຫຽວ ພູເຂົາສູງຊັນ ຂຶ້ນລົງ. ໃນລະຫວ່າງແຄມທາງນີ້ເນາະ ຈະເປັນພູເຂົາອ້ອມຮອບໝົດເດ້ທຸກຄົນ ພູສູງຊັນ ພູເຂົາເນາະ ສ່ວນຫຼາຍກໍຈະເປັນຜາ. ເດີນທາງເຂົ້າບ້ານ ຜ່ານຫຼາຍໝູ່ບ້ານເດ້ ເຂດນີ້ເນາະ ຫາກະຮອດບ້ານນ້ຳໂທນເດ້ທ່ານຜູ້ຊົມເນາະ. ມີຕົ້ນພ້າວ ບ້ານນີ້ກະຈະມີໄຟຟ້າແດ່ ບໍ່ມີໄຟຟ້າແດ່ ແລະ ສ່ວນຫຼາຍຈະບໍ່ມີສັນຍານເດ້ທ່ານຜູ້ຊົມ. ເດີນທາງໄປຄົນດຽວ ມື້ນີ້ກະສ່ຽງແດ່ ຜະຈົນໄພເນາະ ໄປຄົນດຽວເລີຍ. ແນວໃດກໍຕິດຕາມການເດີນທາງໄປນຳກັນເດີພີ່ນ້ອງເດີ. ນີ້ແຫຼະວຽກງານການສ້າງເນາະ ດອນໃດຍາກແຕ່ເຮົາລຸຍ ດອນໃດຍາກແຕ່ເຮົາໄປ. ຜ່ານຫ້ວຍຜ່ານຮ່ອງ ບາງບ່ອນກໍໄດ້ລົງນຳພ້ອມ ບາງບ່ອນກໍມີໂຄຈົມ. ຜ່ານມາວັນນີ້ກໍມີບ້ານອີ່ສັງ ບ້ານຈຽງ ບ້ານເຈືອງນີ້ແຫຼະ ຜ່ານໄປເລີຍ ຈະໄດ້ຖາມຊາວບ້ານໄປນຳພ້ອມ ເພາະວ່າເຮົາບໍ່ຮູ້ເສັ້ນທາງປານໃດນະ GPS ກໍບໍ່ມີ ກົງເຕີລົດກໍເພແລ້ວ ເຮັດໃຫ້ບໍ່ຮູ້ວ່າເສັ້ນທາງ ໄດ້ແຕ່ທັກຖາມວ່າ 70 ປາຍກິໂລແມັດ ໃຊ້ເວລາປະມານ 4 ຊົ່ວໂມງເຄິ່ງໄດ໋ທ່ານຜູ້ຊົມ ເພື່ອຊິຮອດເນາະ. ມື້ນີ້ກະໄຄແຕ່ມັນແດດແດ່ ແຕ່ອາກາດນີ້ເຂົ້າມາຮອດ ໃກ້ຈະຮອດຜາບັງແລ້ວໄດ໋ ເລີ່ມອາກາດນີ້ໜາວລົງ ໜາວລົງ ເຢັນລົງເນາະ ໄຄແຕ່ຍັງມີແສງແດດ. ເຂົາເຈົ້າແກ່ມັນໄປຂາຍໂລລະ 1000 ດົງ ຫຼື 1000 ກີບ ອີ່ຫຍັງນີ້ແຫຼະ. ຍາວກັນຕໍ່ພີ່ນ້ອງ. ຕອນນີ້ເຮົາກຳລັງເດີນທາງໃກ້ຊິເຂົ້າຜາບັງແລ້ວນະ. ສ່ວນພູເຂົາເນາະ ມີອ້ອມຮອບໄປໝົດ. ໂອ້ ຈະຜ່ານພົ້ນລົດລາກແກ່ຂີ້ຝຸ່ນ ເຕັມໄປດ້ວຍຂີ້ຝຸ່ນເນາະ ທາງໝອກຄວັນ. ຖ້າລົດມີບັນຫານີ້ອັນຕະລາຍ ຈັກຊິອາໄສເພິ່ງພາໃຜເນາະ. ນີ້ແຫຼະຄືບັນຍາກາດລະຫວ່າງສອງພາກຂ້າງ ນຳໃຊ້ຕາມເສັ້ນທາງກໍໄປ ກໍຢ້ານມັນມີທາງແຍກທາງຫຍັງ ກໍອາໄສສາຍໄຟຟ້ານີ້ແຫຼະພີ່ນ້ອງເອີຍ ນຳເສັ້ນທາງໄປເລື້ອຍໆ ທາງຄົດໂຄ້ງຂຶ້ນພູລົງພູເນາະ. ໄປເລື້ອຍໆຕາມເສັ້ນທາງນີ້ ເມື່ອຍກໍພັກຜ່ອນ ບໍ່ເມື່ອຍກໍຍາວຕໍ່ ດ້ວຍຄົນດຽວເນາະ. ເສັ້ນທາງກໍເດີນທາງມາແຕ່ພຸ້ນລະ ເມືອງເຊໂປນ ບ້ານໂພນໄຮເນາະ ທາງເລກ 10 ເດີພີ່ນ້ອງເອີຍ ແວ່ທາງເລກ 10 ເນາະ ຍາວມາເລື້ອຍໆ ຈະມີຂົວຈົມແດ່ ທາງຄົດໂຄ້ງໂງ່ງໍ ໂອ້ ອັນຕະລາຍພີ່ນ້ອງ ຕ້ອງມີສະຕິລະມັດລະວັງ ໄປທາງນີ້ຈະແລ່ນໄດ້ພຽງແຕ່ 40 ຫຼື 50 ເນາະ ຄວາມໄວຫັ້ນນະ ປະມານນັ້ນແຫຼະພີ່ນ້ອງ. ຂ້າງທາງຈະເຕັມໄປດ້ວຍພູເຂົາອ້ອມຮອບເນາະ ຕອນນີ້ກຳລັງເລີ່ມເຂົ້າສູ່ຜາບັງເອາະແຕ່ຈຸດຊຸມລາດຫໍແລ້ວນະທຸກຄົນ. ໂອ້ ມາຕໍ່ໄປເລື້ອຍໆເນາະ. ແລະເຮົາມາສັງເກດເບິ່ງວ່າໃນແຕ່ລະໝູ່ບ້ານເນາະ ເຂດນີ້ສ່ວນຫຼາຍຈະເປັນເຮືອນຫຼັງເລັກໆນ້ອຍໆ ຈະຍັງຕຳເຂົ້າ ຍັງຖືວິຖີຊີວິດແບບດັ້ງເດີມ ບໍ່ມີວັດ ບໍ່ມີສາສະໜາພຸດພີ່ນ້ອງເນາະ ນຳໃຊ້ວິຖີຊີວິດແບບດັ້ງເດີມ ເຮັດໄຮ່ເຮັດສວນເປັນຫຼັກ ຫາຢູ່ຫາກິນແບບທຳມະຊາດໄດ໋ທຸກຄົນ. ເຮືອນຊານລ້ານແປເຂົາເຈົ້ານີ້ຕັ້ງຢູ່ຫ້ອມພູ ຫຼື ຫາບພຽງລຸ່ມພູເຂົາເນາະ. ນີ້ສັງເກດເບິ່ງເຮືອນເຂົາຈະເປັນເຮືອນຮ້າງ ແລະກໍບໍ່ມີໂຮ ບໍ່ມີແຄ ສ່ວນຫຼາຍຈະເປັນແບບນີ້ພີ່ນ້ອງ. ຖ້າໄດ້ໂອກາດຈະມາສຳຜັດ ມາຖ່າຍທຳວິຖີຊາວບ້ານໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມໃນແຕ່ລະບ້ານເນາະ. ຕອນນີ້ກໍເດີນທາງໄປວຽກ ໄປເຮັດງານທີ່ທາງໄກ ຄືເຫັນນັ້ນແຫຼະເນາະ. ທີ່ລາບພຽງດີໃດ໋ ບ່ອນເຂົາເຈົ້າຕັ້ງເຮືອນຕັ້ງຊານ ເລາະລຽບຕາມລິມທາງໄປເລີຍເນາະ ຫົນທາງຈະບໍ່ມີທາງຢາງເລີຍ. ນີ້ຫາກໍຮອດ ໃກ້ຈະຮອດຜາບັງແລ້ວນະທຸກຄົນເນາະ. ໝູ່ບ້ານນີ້ງາມຫຼາຍ ຕັ້ງຢູ່ກາງຫຸບເຂົາເລີຍທຸກຄົນເນາະ. ໂອ້ ວິວເຕັມໄປດ້ວຍພາບທຳມະຊາດທີ່ສວຍງາມເນາະ. ສອງ ສີ່ ຫົກ ແປດ ເກົ້າຫຼັງຄາທຸກຄົນເນາະ. ມອງຕິດກັບລົດມື້ນີ້ ຜະຈົນໄພນຳບ່າວວົງຄົນໄທບ້ານພີ່ນ້ອງ. ຫາຍເມື່ອຍພັກຜ່ອນ ກິນນ້ຳກິນໃນ ແລ້ວກໍຍາວກັນຕໍ່ໄປ ລຸຍກັນຕໍ່ໄປ ເດີນທາງກັນຕໍ່ໄປເລື້ອຍໆ. ໃກ້ຊິຂຶ້ນພູລົງພູໄປເລື້ອຍໆ ຜ່ານຫ້ວຍຜ່ານຮ່ອງຂອງບຶງເນາະ. ໃຄແຕ່ບໍ່ໄດ້ຜ່ານແມ່ນ້ຳໃຫຍ່ໄດ໋ທ່ານຜູ້ຊົມ. ແຕ່ຍາມຝົນນີ້ຕົກເດືອນ 6 ໄປແລ້ວ ທ້າຍເດືອນມິຖຸນາແລ້ວ ຈະໄປຍາກມາຍາກ ເນື່ອງຈາກນ້ຳປ່າໄຫຼຫຼາກແຖວສາຍຫ້ວຍຮ່ອງຂອງບຶງ ຫຼືວ່າທາງຈະເປັນຕົມ ເປັນຂຸມເປັນບໍ່ເນາະ. ຕົກແລ້ງແລ້ວເຂົາແປງແລ້ວກໍພໍໄປໄດ້ມາໄດ້ ຊົມວິວໄປກັບທຳມະຊາດ ລະຫວ່າງສອງພາກຂ້າງເຕັມໄປດ້ວຍພູເຂົາ ປ່າດົງພົງໄພ ທີ່ຍັງອຸດົມສົມບູນ ແລະກະທຳມະຊາດ ພາບບັນຍາກາດທີ່ສວຍງາມເດີ ສວຍສົດງົດງາມເດ້ທ່ານຜູ້ຊົມເນາະ. ຂີ່ລົດໄປກະເພີນໆໄປເລີຍ ຈົນບໍ່ຮູ້ສຶກວ່າເມື່ອຍເນາະ. ໃຊ້ເວລາປະມານ 4 ຊົ່ວໂມງເຄິ່ງເດີ ຮອດຈຸດຊຸມຈຽງຕູບເນາະ. ຍັງໃຄແຕ່ໄດ້ຕິດກ້ອງໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມວິວ ພາບສວຍງາມທຳມະຊາດ ບັນຍາກາດຜ່ານຫຼາຍໝູ່ບ້ານເນາະ. ເພື່ອຊິໄປຮອດຈຸດຊຸມຈຽງຕູບຊາຍແດນລາວຫວຽດນາມ ເປັນອາກາດໜາວເຢັນໜາວຈັດ. ບາງບ້ານກໍຈະເຮັດນາແຊງນຳ ນາປີພ້ອມ. ເຮັດນາແຊງກໍສ່ວນຫຼາຍເຂດນີ້ເຂົາເຮັດນ້ຳລິນເນາະ ມາຈາກພູເຂົາປ່ອຍມາເລີຍທ່ານຜູ້ຊົມເນາະ. ປ່ອຍຈາກທີ່ສູງມາຫາທີ່ຕ່ຳ ຈະໃຊ້ທໍ່ໄຫຼດິນແຖວນີ້ ນ້ຳມັນສ່ວນຫຼາຍບໍ່ຢາກເກັບນ້ຳເນາະ ແຕ່ວ່າດິນງາມ ຖ້າປູກໄດ້ລະດິນງາມເດ້ທ່ານຜູ້ຊົມເນາະ. ເຮັດໃຫ້ພາບບັນຍາກາດທີ່ສວຍງາມ ແລະກະບາງບ້ານກໍເຮັດນາແຊງຄືເວົ້າແຫຼະເນາະ. ລະຫວ່າງຂ້າງທາງເນາະ ເຕັມໄປດ້ວຍພູເຂົາ ໂອ້ ງາມພີ່ນ້ອງ ສູງຊັນລະດັບ 200 ແມັດເນາະ. ຕາມເສັ້ນທາງ ການເດີນຕາມເສັ້ນທາງ ແຄມທາງກໍສາຍໄຟຟ້າເນາະ ລາມໄປເລື້ອຍໆທຸກຄົນເນາະ. ຕິດຮັງເຜິ້ງຈາບສະຫຼານຢູ່ ໃນບ່ອນຂາວໆນະທຸກຄົນ. ເມື່ອຍພັກຜ່ອນກິນນ້ຳກິນໃນ ແລ້ວກໍຍາວຕໍ່ໄປອີກພີ່ນ້ອງ. ເສັ້ນທາງຄົດໂຄ້ງ ເຂົ້າບ້ານຕໍ່ໄປອີກເນາະ. ຫຼາຍໝູ່ບ້ານໄດ້ຜ່ານໄປເລື້ອຍໆ ພີ່ນ້ອງ. ອັນນີ້ເປັນບ້ານໃໝ່ທ່າແດງເນາະ. ບ້ານນີ້ກໍອຸດົມສົມບູນເນາະ ເຕັມໄປດ້ວຍທຳມະຊາດທີ່ສວຍສົດງົດງາມ ແລະກະບັນຍາກາດພີ່ນ້ອງ ເພາະວ່າບ້ານແຕ່ລະບ້ານນີ້ຈະຕັ້ງແຖວຫ້ອມພູເຂົາເດ້ທ່ານຜູ້ຊົມເນາະ. ລົດຈັກນີ້ໄປມາສະດວກສະບາຍໃນລະດູແລ້ງ ລະດູຝົນນີ້ກໍຈະຍາກແດ່ ຄືເວົ້າ ນ້ຳປ່າໄຫຼຫຼາກ ແຕ່ລະທາງເນາະ ມີການເຈື່ອນອີ່ຫຍັງຕ່າງໆເນາະ ໄດ້ປົວແປງ ບາງຄັ້ງກໍນ້ຳຖ້ວມເນາະ ຫຼາຍໝ່ອງຫຼາຍບ່ອນ ຈະເຕັມໄປດ້ວຍພູເຂົາທັງໝົດ ສົມຄຳວ່າເຊໂປນລ້ຳເລິກພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ກໍປະຈົນໄພຜູ້ດຽວເນາະ ໄປເລື້ອຍໆ ພີ່ນ້ອງ ໄປແລ້ວໄປອີກເນາະ ຜ່ານບ້ານນີ້ໄປບ້ານນັ້ນ ຜ່ານບ້ານນັ້ນໄປບ້ານນີ້ ລຸຍໄປເຖິງຈຸດໝາຍປາຍທາງ. ໂອ້ ງົວແບ້ຫຼາຍຂະໜາດຫວ່າງນີ້. ນີ້ແຫຼະຄືຄວາມສຸກຂອງນັກເດີນທາງເນາະ ໄດ້ພົບເຫັນຫຼາຍໆອັນ ຫຼາຍໆສິ່ງ ຫຼາຍໆຢ່າງໃດ໋. ຈະເປັນພີ່ນ້ອງມາຊັກເຄື່ອງ ຫຼື ອາບນ້ຳເນາະ ໃນລິມທາງສາຍຫ້ວຍແມ່ນ້ຳ. ຕອນນີ້ເຮົາກໍກາຍຜາບັງໄປແລ້ວນະທຸກຄົນເນາະ ມຸ່ງໜ້າຂຶ້ນສູ່ຈຸດຊຸມຈຽງຕູບ ເມືອງເຊໂປນ ຊາຍແດນລາວຫວຽດນາມ ແຂວງສະຫວັນນະເຂດເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໃຫຍ່ ອັນນີ້ຍັງຢູ່ໃນເຂດຈຸດຊຸມຜາບັງເນາະ ຫາກະກາຍໂຮງຮຽນມາໄດ໋ທ່ານຜູ້ຊົມ. ບ້ານນີ້ແຫຼະກວ້າງກວ່າໝູ່ ຕໍ່ມາກໍຈະເປັນເດີນທາງມຸ່ງໜ້າຂຶ້ນສູ່ພູເຂົາເນາະ. ບໍ່ຄ່ອຍເຫັນລົດທ່ຽວ ບໍ່ຄ່ອຍເຫັນລົດກາຍ ໄປແບບສະບາຍໆ ສະໄຕຊິວໆ. ຖ້າຜູ້ໃດມັກທ່ຽວມັກຊົມ ຢາກມາເບິ່ງພາບບັນຍາກາດເນາະ. ເອີ້ນພີ່ບໍ່? ເປະກະຈອດ ໂອ້ ຊຸມຜາບັງແລ້ວພີ່ນ້ອງເນາະ. ຫວ່າງນີ້ ໂອ້ ເປັນບ່ອນມາແຄມປິງ ຫຼືວ່າຕັ້ງແຄມນອນ ບັນຍາກາດດີຂະໜາດທຸກຄົນເນາະ. ມັນຈະເປັນສາຍຫ້ວຍ ຫຼື ເຊອັນໃດອັນໜຶ່ງນະ ຢູ່ຫວ່າງນີ້ເນາະ ຢູ່ຫວ່າງນີ້ທ່ານຜູ້ຊົມ ນ້ຳໄຫຼຕະຫຼອດເລີຍ. ແຕ່ວ່າຫວ່າງນີ້ເລິກເດີທ່ານຜູ້ຊົມ ຖ້າລົດຈັກມໍເຕີໄຊມາໂຕດເນາະ ຕົກໂຄລົງມາລຸ່ມເປະ ທາງເນີນເປະກະຈອດຫວ່າງເລີຍ ລົດດັບເນາະ. ເຕັມໄປດ້ວຍພູເຂົາອ້ອມເລີຍເນາະ. ຫາກະຮອດເຄິ່ງທາງມື້ນີ້ ພາບບັນຍາກາດເໝາະຂະໜາດມາຕັ້ງແຄມປິງພີ່ນ້ອງ ຜູ້ໃດຢາກທ່ຽວຊົມເນາະ. ພາບບັນຍາກາດເຕັມໄປດ້ວຍທຳມະຊາດ ພູເຂົາອ້ອມຮອບ ສົມຄຳວ່າຜາບັງເນາະ. ຫຼັງຈາກຂ້າມຫ້ວຍ ຫຼືວ່າແມ່ນ້ຳໃຫຍ່ ຫຼືວ່າເຊເນາະ ຜ່ານມາແລ້ວ ເຮົາກໍລຸຍຕໍ່ອີກໄດ໋ທ່ານຜູ້ຊົມເນາະ ມາລຸຍກັນຕໍ່ໄປ. ພຸ້ນແຫຼະ ໄປແວ່ຢູ່ບ້ານນາວ່າຊັ້ນ ຕາມການຊັກຖາມຈາກຊາວບ້ານເນາະ. ເຮົາກໍມາຄັ້ງທຳອິດ ຄັ້ງແລກເລີຍ ເຮັດໃຫ້ຫົນທາງກະຊິແລ່ນໄວບໍ່ໄດ້ ຄ່ອຍໄປເນາະ ມັນມີທາງຄົດໂຄ້ງ ມີຂຶ້ນພູລົງພູ ຊັນພູເນາະ. ອີງຕາມ ຖ້າລົດເບກບໍ່ດີກໍບໍ່ເປັນຕາມາໄດ໋ທ່ານຜູ້ຊົມເນາະ ເພາະວ່າຫົນທາງມັນລຳບາກຫຼາຍ ເຮົາມານີ້ເນາະ. ເພື່ອຊິຮອດຈຸດໝາຍປາຍທາງກໍຄືເຫັນນັ້ນແຫຼະ ອາໄສສາຍໄຟຟ້ານຳເສັ້ນທາງມາ ສັນຍານອິນເຕີເນັດກໍບໍ່ມີ ສັນຍານໂທລະສັບເນາະ ຄືເວົ້າແຫຼະ ການຕິດຕໍ່ ຂາດການຕິດຕໍ່ເດີພີ່ນ້ອງ. ສາຍໄຟຟ້າກໍໄດ້ແຕ່ເສົາມັນເນາະ ບາງບ້ານກໍຍັງບໍ່ໄດ້ໄຟຟ້າເລີຍ. ມີແຕ່ເສົາໄຟຟ້າໃນເຂົາດຶງກາຍເນາະ ເນື່ອງຈາກສ່ວນຫຼາຍທຶນຮອນນີ້ແຫຼະບໍ່ພຽງພໍ. ຖ້າເຂົາຈະລົງໃຫ້ກໍຕ້ອງໄດ້ໃຊ້ເງິນ ໃຊ້ງົບປະມານອີ່ຫຍັງຕ່າງໆນະທ່ານຜູ້ຊົມເນາະ. ນີ້ແຫຼະຄືບັນຍາກາດທີ່ສວຍສົດງົດງາມ ມາໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມລະຫວ່າງການເດີນທາງໝົດມື້ພີ່ນ້ອງເອີຍ. 4 ຊົ່ວໂມງເຄິ່ງເດີນທາງແຕ່ 8 ໂມງເຊົ້າຫາພຸ້ນແຫຼະ 2-3 ໂມງແລງຈັ່ງຮອດເນາະ. ຈຸດໝາຍປາຍທາງຈະໄປກັບບໍ່ໄດ້ໄດ໋ ຖ້າຜູ້ໃດຢາກໄປທ່ຽວໄປຊົມ ຕ້ອງຖືສະບຽງອາຫານພຽບພ້ອມ ທຸກສະຖານະການເນາະ ລຸຍໄປຕະຫຼອດເນາະ ຜ່ານບ້ານນັ້ນຜ່ານບ້ານນີ້ ບໍ່ມີທີ່ບ້ານພັກ ບໍ່ມີບ່ອນພັກເຊົາທີ່ຖາວອນອີ່ຫຍັງນະ ຕ້ອງພັກໃນປ່າ ຫຼືວ່າຕັ້ງແຄມຄືເວົ້າແຫຼະພີ່ນ້ອງ ຫຼືວ່າໄປພົວພັນທ່ານນາຍບ້ານເດີ ຜູ້ໃດຈະມານອນມານະເນາະ. ຕ້ອງແບບນີ້ແຫຼະພີ່ນ້ອງເອີຍ ຄ່ຳໃສນອນຫັ້ນໄດ໋ ຄືບ່າວວົງຄົນໄທບ້ານໄປນີ້ເນາະ. ບາດນີ້ຈະຮອດບ້ານສະປອງແລ້ວພີ່ນ້ອງ ໃກ້ຊິຮອດທາງຂຶ້ນລະວິງລະເວີນແລ້ວເນາະ. ນີ້ຂາກະຜ່ານໂຮງຮຽນໄປ ນີ້ຄືພາບບັນຍາກາດງາມຫຼາຍ ຢາກມາສຳຜັດໂຕຈິງ ຖ້າໄດ້ໂອກາດເນາະ ມາທ່ຽວມາຊົມມາເບິ່ງ ເພາະເປັນບຸນຕາ. ນີ້ແຫຼະພີ່ນ້ອງເອີຍ ຖ້າຜູ້ໃດຢາກເບິ່ງວິວພູເຂົາງາມໆ ຫຼືວ່າຍາວຢຽດເລີຍເນາະ ຈະມາທາງຈຸດຊຸມຜາບັງ ຫຼືຕໍ່ໄປຈຸດຊຸມຈຽງຕູບເດີ. ຄູ່ບ້ານນີ້ ໂອ້ ຈະມີພູເຂົາອ້ອມຮອບເລີຍພີ່ນ້ອງ. ແນມໄປທາງເລີກກໍເຕັມໄປດ້ວຍພູເຂົາ ວິວ ແລະ ພາບທຳມະຊາດທີ່ສວຍສົດງົດງາມເນາະ. ນີ້ແຫຼະພີ່ນ້ອງ ມາແລ້ວກະມີຄວາມສຸກໄປອີກແບບ. ໜີເມືອງມາທີ່ພູເຂົາ ໜີເມືອງມາທ່ຽວມາຊົມ ໃນບັນຍາກາດທີ່ສວຍສົດງົດງາມ ແລະກະມີຄວາມສຸກໄປອີກແບບເນາະ. ຖ້າຜູ້ໃດມັກ ບໍ່ມັກກະແລ້ວໄປເນາະ. ຊີ້ແຫຼະພີ່ນ້ອງເອີຍ ມ່ວນມີຄວາມສຸກໄປອີກຫຼາຍ ຫຼາຍໆທ່ານເນາະ ທີ່ບໍ່ເຄີຍເຫັນ ຫຼາຍໆທ່ານທີ່ອາດຈະຍັງບໍ່ເຄີຍມາ ແລະ ຫຼາຍໆທ່ານກໍອາດຈະເຄີຍມາຈຸດຊຸມຜາບັງ ຈຸດຊຸມຈຽງຕູບ ນີ້ແຫຼະພີ່ນ້ອງ ງາມ ງາມຄັກງາມແນ່ ງາມແທ້ງາມວ່າເນາະ ບັນຍາກາດໂດຍພູເຂົາອ້ອມຮອບເລີຍ. ຂ້າງນັ້ນ ຂ້າງຊ້າຍ ຂ້າງຂວາ ຂ້າງໜ້າ ຂ້າງຫຼັງ ຈະເປັນໂດຍພູເຂົາອ້ອມຮອບດ້ວຍປ່າໄມ້ ປ່າໄມ້ພຸງໄມ້ພາງ ປ່າກ້ວຍປ່າເນາະ ຫຼາຍໆ ພືດພັນທັນຍາຫານນານາຊະນິດໄດ໋ ເຕັມໄປໂດຍຫຼາຍໆອັນຫຼາຍໆຢ່າງເນາະ ເຫັນແລ້ວກໍປະທັບອົກປະທັບໃຈພີ່ນ້ອງເອີຍ. ມື້ນີ້ຣີວິວເສັ້ນທາງຢ່າງດຽວເນາະ ກະເພຍເມື່ອຍແດ່ ໄດ້ອະທິບາຍໄປນຳພ້ອມ ຢ້ານພີ່ນ້ອງບໍ່ເຂົ້າໃຈເນາະ ພູເຂົາຫຼາຍ ເສັ້ນທາງນີ້ພູເຂົາຫຼາຍພີ່ນ້ອງ ພູເຂົາທີ່ສວຍສົດງົດງາມເນາະ ຜ່ານແມ່ນ້ຳກະຫຼາຍເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ນີ້ແຫຼະເນາະ ງາມຫຼາຍພີ່ນ້ອງເອີຍ. ກໍຮອດທາງ ຕອນນີ້ກາຍຜາບັງມາແລ້ວເນາະພີ່ນ້ອງ ຮອດທາງແວ່ໄປລະວິງລະເວີນນະ ຊາຍແດນລາວຫວຽດນາມເນາະ ທາງຂຶ້ນໂນ້ນໆນີ້ເນາະ ເປັນທາງຂຶ້ນລະວິງລະເວີນ. ນີ້ໄປຈຸດຊຸມຈຽງຕູບ ຊາຍແດນລາວຫວຽດນາມຄືກັນເນາະ ເນື່ອງຈາກໄປເຮັດວຽກຢູ່ພຸ້ນນະພີ່ນ້ອງ ສາຍດ່ຽວນີ້ມາລຸຍ ແຕ່ວ່າພາບທຳມະຊາດເນາະ ໂອ້ ງາມຫຼາຍ ຜູ້ໃດຢາກມາທ່ຽວມາຊົມເນາະ ຕ້ອງມາໃນລະດູແລ້ງເດີທຸກຄົນ. ຂຶ້ນມາໂນ້ນນີ້ຈະມີປ້ອມທະຫານເພິ່ນເນາະ ທະຫານຊາຍແດນນະພີ່ນ້ອງ ກໍເຕັມໄປດ້ວຍໄຮ່ສວນເຂົາເຈົ້າແດ່ ເລບໄປໝົດ ຫ້ອມພູເຂົາແຖວນີ້ເນາະ 15 ກິໂລໄປຮອດລະວິງລະເວີນ. ມື້ໜ້າຖ້າມີໂອກາດເນາະ ຈະໄປທ່ຽວໄປຊົມລະວິງລະເວີນ ຖືວ່າງາມສຸດພີ່ນ້ອງ ພາບທຳມະຊາດ ແລ້ວກໍບັນຍາກາດເນາະ ປ່າສະຫງວນແຫ່ງຊາດລະວິງລະເວີນ ທຸກຄົນ. ຫຼັງຈາກພັກຜ່ອນເຊົາແຂນ ກິນເຂົ້າກິນນ້ຳກິນໃນ ແລ້ວກໍເດີນທາງຕໍ່ອີກໄດ໋ ທ່ານຜູ້ຊົມເນາະ ມຸ່ງໜ້າຂຶ້ນສູ່ຈຸດຊຸມຈຽງຕູບ. ຫົນທາງນີ້ຈະລົງຊົ່ວຫຼາຍ ບາດນີ້ລົງພູພີ່ນ້ອງເອີຍ ຫຼັງຈາກຂຶ້ນໂນນພູເຂົາຂຶ້ນມາເລື້ອຍໆແລ້ວ ຈະລົງໄປເລື້ອຍໆເນາະ. ຖ້າລົດຜູ້ເລີເບກບໍ່ດີ ບໍ່ຄວນຈະມາເດີພີ່ນ້ອງເນາະ ມັນເປັນເຫວໄດ໋ ໂຊກເຫວລົງໄປເລື້ອຍໆ ລົງແລ້ວລົງອີກ ລົງເລື້ອຍໆເນາະ. ເຂດນີ້ເປັນເຂດທີ່ອັນຕະລາຍວ່າຊັ້ນເນາະ ແຕ່ວ່າພູເຂົາງົດງາມຫຼາຍພີ່ນ້ອງເອີຍເນາະ. ເຕັມໄປດ້ວຍບັນຍາກາດທີ່ສວຍສົດງົດງາມນີ້ແຫຼະ ມາໃຫ້ ພີ່ນ້ອງ FC ໄດ້ມາຕິດຕາມຮັບຊົມເດີ. ໃນການເດີນທາງເນາະ ເຕັມໄປດ້ວຍພູເຂົາເລີຍນະ ບໍ່ມີບ່ອນເລີຍທີ່ບໍ່ມີພູເຂົາເລີຍພີ່ນ້ອງເອີຍ ຂ້າງນັ້ນຂ້າງນີ້ເນາະ ມາເຫັນແລ້ວກະເປັນບຸນຕາແຊບອົກຈຸໃຈເນາະ ໄປກັບການເດີນທາງ. ເຕີເອົາລົງມາແຕ່ເທິງພູເລີຍເນາະ ການຕັດຢາງໂບງທ່ານຜູ້ຊົມ ລົງໄປແຕ່ເນີນເຂົາພຸ້ນ ເຊາະກາງທາງເລີຍ ຂາລົງນີ້ງ່າຍຢູ່ເນາະ ແຕ່ວ່າຖ້າຜູ້ບໍ່ເຄີຍກໍຢ້ານລົ້ມພະລາດລົງກໍມີພີ່ນ້ອງເອີຍ ບັນຍາກາດເຂົາເຈົ້າເນາະ. ລະຫວ່າງການເດີນທາງເຂົ້າຕະຢາງໂບງນີ້ແຄມທາງເດ້ພີ່ນ້ອງ ໃນເນີນເຂົາເນາະ ຍາວຢຽດໄປລາມ ລະຫວ່າງນີ້ແຫຼະ ມັນບໍ່ມີສະຖານທີ່ເນາະພີ່ນ້ອງ ຄືເຫັນນັ້ນແຫຼະ ໂອ້ ຢູ່ແຕ່ເທິງພູເຂົາພຸ້ນ ສວນຢາງໂບງເຂົາເຈົ້າເນາະ ຊະ ເຊາະ ນອນຄານີ້ເລີຍບໍ່? ມື້ເຊົ້າລະມາ ມື້ແລງລະເມືອ ເນາະ ໂຊນເອງບໍ່? ໂຊນເອງບໍ່ນີ້? ໂອ້ ທາງເທິງພຸ້ນ ພໍທາງເທິງເນາະ ນອນກັບເລີຍແຫຼະພີ່ນ້ອງ ຈຸນອນກັບກໍມີແລ້ວນີ້ເນາະ ໂອ້ ຕູບເຂົາເຈົ້າ ໂອ້ ສູ້ຊົນພີ່ນ້ອງເອີຍ ເຂດນີ້ບໍ່ໄດ້ເຮັດນາບໍ່? ຊຸມເຈົ້າບໍ່ໄດ້ເຮັດນາບໍ່? ບໍ່ມີນາ ບໍ່ມີນາເຮັດ ເຮັດໂຊນເອງບໍ່ ຢາງໂບງນີ້ນະ? ແລ້ວກໍໃຊ້ພີ່ໃຊ້ນ້ອງມາຊ່ອຍເຫຼືອເດເນາະ ຫຼາຍຄູ່ຫຼາຍຄົນ ຫວຽດ ຄົນຫວຽດຊື້ ເຂົາຈະມາຊື້ຢູ່ພີ້ເລີຍບໍ່? ຂາຍໃນໂລເທົ່າໃດແລ້ວດຽວນີ້? ໂລລະພັນ ໂລເທົ່າໃດເກາະ? ໂລລະພັນ ໂລລະພັນ ອັນ ມັນຕາກແຫ້ງເລີຍນີ້ຫຼາຍ ຕາກແຫ້ງກໍບໍ່ໄດ້ ຂາຍຫວຽດເທົ່ານັ້ນຂາຍ ສະແດງວ່າມາຮັບຈ້າງຂອງຫວຽດອັນນີ້ນະ ບໍ່ຫວຽດ ມາຮັບຈ້າງຂອງຫວຽດໄດ໋ພີ່ນ້ອງເອີຍ ເວລາມັນດິບນັ້ນນີ້ຈະເປັນໂລລະພັນ ພັນດົງບໍ່ ຫຼືພັນກີບ? ພັນກີບ ພັນກີບພີ່ນ້ອງ ຈະຕົກຢູ່ພັນປາຍດົງເນາະ. ເງິນນີ້ມາຮອດພີ້ແລ້ວ ຖືວ່າໃຊ້ເງິນດົງກໍໄດ້ ເງິນກີບກໍໄດ້ເນາະ. ຢູ່ບ້ານເລີຍຊິເຈົ້າ ບ້ານສົມລູບໍ່? ບ້ານນາ ບ້ານນາ ບໍ່ໄດ້ໄກປານເລີບ ແຕ່ນີ້ໄປເນາະ ໄກບໍ່? ໂດຍ ເຮົາຍັງບໍ່ໄດ້ມາຈັກເທື່ອ. ແມ່ນ ມາຊົມບັນຍາກາດເຂົາເຈົ້າເຮັດຢາງໂບງ ຮັບຈ້າງເນາະພີ່ນ້ອງ ມາແຕ່ບ້ານນາ ໂອ້ ຂຶ້ນຢູ່ແຕ່ເທິງພຸ້ນ ປ້າ ຊຸມລາວເອົາລົງມາແຕ່ເທິງພຸ້ນເດ້ ໂນ່ນພູເຂົາພຸ້ນ ໂອ້ ພໍຈະສຸດແສງຕາ ແຕ່ຢູ່ເທິງພຸ້ນກໍພໍຢູ່ເທິງ ແກະນະພີ່ນ້ອງເອີຍ ບໍ່ແມ່ນທໍ່ຢູ່ລຸ່ມນີ້ເນາະ ມາເຫັນເຂົາເຈົ້າເຮັດຕິດກາງທາງເລີຍ. ມັນໄຄແຕ່ເຂົາ ອັນ ຮູ້ພາສາຜູ້ໄທແດ່ ຄັນບໍ່ຮູ້ນີ້ແຫຼະເນາະ ຈັກຊິເວົ້າແນວໃດເນາະ. ຊົນເຜົ່າບລູ ຫຼື ຊົນເຜົ່າຕຣີຫຍັງນີ້ແຫຼະ ບໍ່ຮູ້ ອັນນີ້ກໍມີເຂົ້າເຈີເພິ່ນເລີຍ ແຕ່ວ່າວິວພູເຂົາທຳມະຊາດເນາະ ເພິ່ນເລີຍເຈີມາທ່ຽວມາຊົມບ້ານເຂົາເຈົ້ານີ້ງາມພີ່ນ້ອງ ແຖວນີ້ ແຕ່ວ່າອາກາດໜາວເນາະ ມານີ້ ໂອ້ຍ ເຢັນໂລດນີ້ ກາຍຜາບັງມານີ້ ອາກາດແຖວນີ້ເຢັນເນາະ ບາງມື້ຝົນຕົກນຳບໍ່ນີ້? ໂອ້ ມີຝົນຕົກນຳແຫຼະພີ່ນ້ອງ ມື້ນີ້ບໍ່ເຫັນເຂົາເຈົ້າເຮັດຫຼາຍປານເລີຍ ເຫັນແຕ່ຊິ້ນສ່ວນ ໂອ້ ໄດ້ພື້ນພ້ອມແລ້ວນີ້ເນາະ ພື້ນນີ້ເຂົາເຮີຕິພື້ນມານີ້ ໄດ້ປະໂຫຍດເນາະ ຊາວບ້ານເຂົາຈະໄດ້ຜົນປະໂຫຍດ ນັ້ນກໍຄືໄມ້ມັນນີ້ແຫຼະພີ່ນ້ອງ ບໍ່ໄດ້ເອົາຮັບຈ້າງ ແຕ່ວ່າລາຄາກໍຄືເຫັນນັ້ນແຫຼະເນາະ ຈຳເປັນເຮັດ ໂລລະ 1000 ກີບ ທ່ານຜູ້ຊົມ ເພື່ອຊິໄດ້ຊື້ໝາກພິກແປ້ງນົວ ຊື້ເຂົ້າກິນເນາະ. ບໍ່ໄດ້ເຮັດນາແຊງເນາະ ບ້ານຊິເຈົ້າເນາະ. ຊື້ກະຕຸກຕັກນ້ຳ ຊື້ກະຕຸກໄປຕັກນ້ຳ. ຖ້າໄດ້ກະຕຸກເນາະພີ່ນ້ອງ ເອົາມາຢາຍເຂົາເຈົ້າກໍດີໄປອີກແບບເນາະ. ອັນນີ້ລະຫວ່າງການເດີນທາງນະ. ເບິ່ງໄປມັນກໍເດາະ ມັນກໍແຕກເນາະ ອັນກະຕຸກກໍໄດ້ເນາະ. ເຮັດໃຫ້ພໍໄດ້ຊື້ກະຕຸກ ພໍໄດ້ຊື້ໝາກເຜັດແປ້ງນົວແຫຼະ ພຸ້ນແຫຼະ ຂຶ້ນເມືອງພຸ້ນແຫຼະ. ຂີ່ລົດໄຖໄປພໍແຮງກໍບໍ່ຮອດແຫຼະ ຄັນຮອດ. ຊຸເຈົ້າໄປຊື້ຂອງຄົບຂອງກິນນີ້ ຊື້ຢູ່ຫວຽດບໍ່? ຊື້ຢູ່ໃສ? ຫາເອງ ມີເງິນແຫຼະຊື້. ຫາເອງ. ຊື້ເຄື່ອງນຸ່ງຂອງຖືໄດ້ໃສ? ຊື້ຢູ່ໃສ? ຢູ່ຄົນຫວຽດກໍໄດ້ ຊື້ໄດ້ເຊໂປນກໍໄດ້. ເຊໂປນໄກໆພຸ້ນນະ 70-80 ກິໂລພຸ້ນນະ. ຕ້ອງໄດ້ຂີ່ລົດຈັກໄປແລ້ວພາກກັນເນາະ. ລາວວ່າຕ້ອງໄດ້ພາກກັນເດ້ພີ່ນ້ອງເອີຍ. ລາວເວົ້າຈະຄືຫວຽດນີ້ເນາະ. ເອົາເກວເອົາ ເພິ່ນນີ້ສະບາຍກວ່າໝູ່ວ່າຊັ້ນ. ແມ່ນ ເຂົາເຈົ້ານຳມາສົ່ງເລີຍ ມາແຕ່ບ້ານພຸ້ນແຫຼະເນາະ. ຫົວໜ້າຫວຽດບໍ່ນະ? ໂອ້ຍ ພີ່ນ້ອງ ນີ້ແຫຼະ ເພື່ອຊິໄດ້ເງິນເນາະ. ໂລລະ 1000 ກີບ ມື້ໜຶ່ງໄດ້ບໍ່ຮອດ 50,000 ກີບນີ້ ຕໍ່ຄົນນີ້ ບໍ່ຮອດເນາະ. ປະມານ 30 ປາຍ ຫຼື 40,000 ກີບເນາະ ເບິດມື້ພີ່ນ້ອງ. ມີ 30 ປາຍ 40,000 ກີບ. ເຂົ້ານ້ຳຊຳປາໄດ້ກິນເອງບໍ່? ຖືມາແຕ່ເຮືອນ. ນ້ຳນະ ລາວມາເຮີ. ຄັນເຂົ້າກິນລະຖືມາເອງ. ເພິ່ນເລັງເຂົ້າພີ່ນ້ອງເອີຍ ໄຄແນ່ເນາະ. ຊິຕົກຢູ່ປະມານວັນລະ 100 ກວ່າບາດເນາະ ໄລ່ໃສ່ເຂົ້າ ທັງເຂົ້ານ້ຳຊຳປາ ເຮັດຈົນຄ່ຳຈົນມືດແຕ່ເຊົ້າໆ ແຕ່ອາກາດໜາວເຢັນ. ສະບາຍດີ. ເຈົ້າ ສະບາຍດີ. ໂອ້ ໄດ້ເອົານ້ຳມາໃຫ້ຄົນງານເນາະ. ຜູ້ນີ້ກໍແມ່ນບໍ່ ຫົວໜ້າຄົນງານບໍ່ນີ້? ຮະ? ຂອບໃຈຫຼາຍໆ. ເດີນທາງຕໍ່ນີ້ພີ່ນ້ອງເອີຍ ຈຽງຕູບພຸ້ນແຫຼະເນາະ. ຕອນນີ້ເຮົາກຳລັງເດີນທາງມາຮອດທົ່ງເພັງເນາະ. ທົ່ງເພັງ ຈຸດຊຸມຈຽງຕູບ ໃກ້ແລະເຂົ້າຮອດຂອບເຂດພຸ້ນແຫຼະ. ມາຮອດເຂດນີ້ກະແຮ່ງເລີ່ມໜາວໄດ໋ທ່ານຜູ້ຊົມເນາະ ໃກ້ຊິຮອດຊາຍແດນລາວຫວຽດແລ້ວ ເຮັດໃຫ້ເປັນຄຶ້ມໆ ຫຼືວ່າໝອກ ເລີ່ມມີໝອກໄດ້ໜ້ອຍໜຶ່ງເນາະ. ແຕ່ກະມື້ນີ້ກະຍັງໄຄໂຊກດີ ຍັງມີດວງຕາເວັນເນາະ ໃສ່ຊຸດກັນຝົນ ຊຸດກັນໜາວມາພຽບພ້ອມທ່ານຜູ້ຊົມ. ມາເຂດນີ້ມັນໜາວແຮງໄດ໋ພີ່ນ້ອງເອີຍເນາະ ໜາວແລ້ວໜາວອີກ ຄືດັ່ງທີ່ພີ່ນ້ອງເຫັນນັ້ນແຫຼະເນາະ. ບັນຍາກາດແຄມພູເຂົາເຕັມໄປດ້ວຍປ່າມັນປ່າເມັນເນາະ ປ່າມັນປ່າເມັນ ຊຸດຍາວຢຽດໄປເລີຍທຸກຄົນ. ເຂົາເຮັດນາກໍໄດ້ເດ້ນີ້ ຫວ່າງນີ້ນີ້ ເຮັດນາກໍໄດ້ເດີພີ່ນ້ອງເນາະ. ເຕັມໄປດ້ວຍພູເຂົາ ບັນຍາກາດ ລົດແລ່ນຊົ່ວ ການຄ້າຂາຍກໍຄືລົດຈັກເນາະ. ເຂດນີ້ໂຊກເຫວມີຫຼາຍພີ່ນ້ອງເນາະ ຖ້າໃຜໄດ້ມາກໍໄດ້ໃຫ້ມີສະຕິລະມັດລະວັງເນາະ ຄືເຫັນນັ້ນແຫຼະ ເສັ້ນທາງ ໂອ້ຍ ຄົດໂຄ້ງ ງົດງໍ ດົບເຊາະກໍມີເນາະ. ຖ້າແລ່ນໄວນີ້ອັນຕະລາຍໄດ໋ ຕ້ອງໄດ້ຄ່ອຍເປັນຄ່ອຍໄປເນາະ. ເຕັມໄປດ້ວຍຊອກເຫວສູງຊັນ ລະຫວ່າງຂ້າງຂວານີ້ກໍຈະເປັນລຳເຊບັງຫຽງເນາະ ໄຫຼຜ່ານ. ໂອ້ຍ ແຕ່ຂຶ້ນມາພີ້ມັນຈະນ້ອຍແລ້ວພີ່ນ້ອງ ໃກ້ຊາຍແດນລາວຫວຽດນາມເນາະ ເຮັດໃຫ້ຫົນທາງກໍລຳບາກ ການສັນຈອນກໍໄດ້. ຖ້າຍາມຝົນນີ້ ຈະມີດິນເຈີນອີ່ຫຍັງຫຼາຍອັນຫຼາຍຢ່າງ ເຮັດໃຫ້ຫຍຸ້ງຍາກໃນການສັນຈອນໄດ໋ພີ່ນ້ອງ. ບາງບ່ອນກະຂະໜາດລະດູແລ້ງນີ້ກະຍັງໄປຍາກເນາະ ຕ້ອງມີການປົວແປງເສັ້ນທາງໄປນຳພ້ອມ. ນີ້ລະຄືພາບບັນຍາກາດໃນການເດີນທາງຂອງບ່າວວົງຄົນໄທບ້ານ ພີ່ນ້ອງເອີຍ. ໃກ້ຊິຮອດຊິເຖິງແລ້ວແຫຼະເນາະ ຍາວແລ້ວຍາວອີກ ເດີນທາງໄປແລ້ວເດີນທາງໄປເລື້ອຍໆ ຂຸດຂໍ້ຂຶ້ນລົງຕາມພູເຂົາ ຊອກເຫວເລິກ ບ່ອນໃດຍາກແຕ່ເຮົາໄປ ບ່ອນໃດຍາກແຕ່ເຮົາລຸຍເນາະ ສູ້ຊົນໄປນຳກັນພີ່ນ້ອງເອີຍ ພີ່ນ້ອງເອີຍ. ພີ່ນ້ອງເນາະ ເປົ້າໝາຍກໍຄືຈຸດຊຸມຈຽງຕູບເນາະ. ເດີນທາງໂດຍຂີ້ຝຸ່ນ ໂອ້ ເກືອບວ່າອາລີອາລໍອີຫຼ້າອີເຫຼືອ ຈົນຮອດປຸບປັບ ສະຖານທີ່ພັກເຊົາເຮົາເນາະ ຄືໂຮງຮຽນຮ້າງທີ່ເຂົາຍ້າຍຂຶ້ນໄປເທິງພຸ້ນແຫຼະເນາະ. ຮອດແລ້ວ ມາຮອດກາງເຕັນນອນ.